ໂລບໍ່? ບໍ່ເຖິງ ເຖິງ 20 ໂລນີ້ພີ່ນ້ອງ. ນີ້ ໄປເດີ ໄປເດີ ໄປເດີ. ນັ້ນແຫຼະ ຕົກຕະຫຼອດ ຕົກຕະຫຼອດ. ນ້ອງເພິ່ນກໍອາຍຸ 15 ປີທຸກຄົນຕອນນີ້ເດີ. ໜຶ່ງປູກກ່ອນ ເມື່ອເຮົາໃຫຍ່ແລ້ວເຮົາຈຶ່ງ ໂອ້ຍ ໂອ້ ໂອ້ ກົບກ້ວຍຈຶ່ງລົ້ມເລີຍທຸກຄົນ. ສະບາຍດີທຸກຄົນ ຕອນນີ້ເນາະ ບ່າວມວຍກະກຳລັງຊິໄປປູກກາເຟກັບນ້ອງເພິ່ນສອງຄົນເດີ. ມື້ນີ້ເຮົາໄປປະມານສາມຄົນ ຫຼືວ່າສີ່ຄົນເດີທຸກຄົນ. ນີ້ກໍຄືບ່ອນທີ່ເຮົາເອົາເບ້ຍກາເຟບ່ອນນີ້ເດີທຸກຄົນ. ແລ້ວເຮົາຈະເດີນທາງໄປປູກກາເຟບ່ອນທີ່ເຮົາເຄີຍປູກເນາະ. ແຕ່ວ່າມື້ນີ້ຝົນກໍບໍ່ໄດ້ຕົກປານໃດເດີທຸກຄົນ. ກໍດີໃຈນຳເນາະ ບ່າວມວຍເນາະ. ໂອເຄ ເຮົາຈະເບິ່ງນາງເພິ່ນເກັບເອົາເບ້ຍກາເຟເດີ ເກັບໃສ່ກະພາທຸກຄົນ. ໂອ້ ຍັງຕົວນ້ອຍໆເນາະ ກົບມັນເນາະ. ຈະໄດ້ໄປໃສມື້ນີ້ເມັກ ແມ່? ປູກກາເຟ ປູກກາເຟ. ໂອ້ຍ ບໍ່ເຫັນເລີຍໝວກຫັ້ນ ເປີດໆໃນໝວກຫັ້ນ. ເຫັນເນາະ ນາງເມັກ ນາງມິກ ນາງມິກກຳລັງປູກກາເຟນະ ກຳລັງເອົາເບ້ຍກາເຟໃສ່ກະພາ. ຫຼັງຈາກນັ້ນເຮົາກໍຈະໄດ້ເກັບເບ້ຍກາເຟທຸກຄົນ. ເຮົາເລືອກເອົາໂຕເບ້ຍມັນໃຫຍ່ໆ. ໂຕນີ້ກໍຄືກະພາເດີ ເຮົາຈະເກັບໄປທຸກຄົນ ສາມຄົນ. ນີ້ຄືໃນໝູ່ບ້ານກັນດອນ. ມາເລີຍ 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 ມາເລີຍ. ໂອເຄເນາະທຸກຄົນ ຕອນນີ້ບ່າວມວຍກຳລັງຊິເຈາະກະພາເດີ ເຈາະເບ້ຍກາເຟໄປປູກ. ນີ້ ມາຖ່າຍນຳມັນເຂົ້າ. ໂອ້ ໂອ້ ປະມານ 10 ໂລບໍ່? ບໍ່ເຖິງ ເຖິງ 20 ໂລນີ້ພີ່ນ້ອງ. ໂອເຄ ໄປເລີຍທຸກຄົນ. ຖືມີດພໍບໍ່? ນີ້ກໍນາງນ້ອຍເນາະ. ໜັກເດ້ ຂອງມິງເດ້ ໜັກເດ້. ໄປເລີຍ. ໄປທຸກຄົນ ທຸກຄົນ ໄປປູກກາເຟ ໄປປູກກາເຟ ນ້ອງໆທຸກຄົນ. ເມື່ອຍບໍ່ມິງ? ເມື່ອຍ. ໂອ້ຍ ເມື່ອຍແລ້ວ. ອັນນີ້ກໍຈະແມ່ນມື້ທີສາມເດີ ທີ່ເຮົາໄປປູກກາເຟເດີທຸກຄົນ. ແຕ່ວ່າບ່າວມວຍກໍໄດ້ໄປປູກນີ້ ກັບເທື່ອນີ້ກໍມີແຕ່ສອງເທື່ອເນາະ ຄືບ່າວມວຍໄດ້ໄປເຈາະເລີຍ ແລ້ວກໍປູກເລີຍກັບນ້ອງໆເຂົາເດີ. ມື້ນີ້ເຮົາໄປສາມຄົນເນາະທຸກຄົນ ເພາະວ່າພວກທີ່ໄປປູກບ້ານນີ້ເຂົາເຈົ້າເມື່ອຍແລ້ວ ເຂົາເຈົ້າພັກຜ່ອນ. ມີແຕ່ເຮົາໄປສາມຄົນເຮົາ ອາດຈະໄປປູກຜູ້ລະກະພາ ຜູ້ລະກະພາ ປູກແລ້ວກໍເມືອຄືກັນເນາະເວີຍ ຍັງໜ້ອຍດຽວ. ໂອ້ຍ ນ້ອງໆເຂົາເມື່ອຍອີ່ຫຼີແຫຼະມື້ນີ້. ເມື່ອຍອີ່ຫຼີແຫຼະຕອນນີ້. ເມື່ອຄືນນີ້ກໍມາເດິກເນາະ ແຕ່ກາງຄືນມາແຕ່ຫຼິ້ນລະວັງເດ້. ນີ້ກໍເມື່ອຍແລ້ວ. ເອົາ ເກັບເກີບ ໄປໆ ເອົາ ສູ້ໆ ຈັກໜ້ອຍກໍແລ້ວແຫຼະ. ເອີຍ ບ່າວມວຍໄດ້ໄປໃສໃນໝູ່ບ້ານກັນດອນເນາະ ຊີວິດແຖວນີ້ເນາະ. ບ່າວມວຍຢູ່ກຳລັງ 10 ປາຍມື້ເດີທຸກຄົນໃນໝູ່ບ້ານນີ້. ແລ້ວບ່າວມວຍກະກິນຄືເຂົາ ຢູ່ຄືເຂົາທຸກຄົນ. ເລີຍກໍມີມ່ວນແດ່ ແລ້ວກະ ແຕ່ວ່າສິ່ງທີ່ບໍ່ມ່ວນຄືຫຍັງຊ່ວງນີ້? ສິ່ງທີ່ບໍ່ມ່ວນກໍຄືຝົນຕົກທຸກຄົນ ຝົນຕົກຕະຫຼອດທຸກມື້ທຸກມື້ ມັນບໍ່ໄດ້ເຊົາ ເຊົາກໍແປັບດຽວປະມານຊົ່ວໂມງໜຶ່ງ ຫຼືວ່າ 2 ຊົ່ວໂມງ ເທົ່ານັ້ນແຫຼະ ຕົກຕະຫຼອດ ຕົກຕະຫຼອດ. ໂອ້ ຢ່າໄຫ້ເດີເມັງ ຢ່າໄຫ້ເດີ ເມື່ອຍອົດເອົາເດີທຸກຄົນ ເມື່ອຍອົດເອົາລະເອີຍ ຈັກໜ້ອຍກໍແລ້ວແຫຼະ. ເນາະ ກໍແລ້ວທຸກຄົນ ນີ້ເສັ້ນທາງທີ່ເຮົາຈະຍ່າງໄປ ແຕ່ວ່າມື້ນີ້ກໍຝົນບໍ່ໄດ້ຕົກປານໃດ ກໍເລີຍໄຄແນ່ທຸກຄົນ. ຝົນຕົກໜັກນີ້ ໂອ້ ຄືມື້ນັ້ນທີ່ບ່າວໂມຍໄດ້ລົງແລ້ວເນາະ ເມື່ອວານນີ້ກະຝົນຕົກໜັກ ແຂງຝົນປູກເລີຍທຸກຄົນ. ກິນກະມັນຕົ້ນຢູ່ທຸກຄົນ ບໍ່ມີເຂົ້າກິນ ອາຫານກະຍາກຫາ. ແມ່ນຢູ່ວ່າປ່າອຸດົມສົມບູນ ແຕ່ວ່າຊ່ວງນີ້ຍາມຝົນ ທຸກຄົນກໍບໍ່ຢາກເຂົ້າປານໃດ ເພາະວ່າທາກມັນຫຼາຍເຂດນີ້. ທາກ ກໍຄືທາກແບບທຳມະດາເດ້ ທາກເຂດນີ້ ທາກມັນເປັນທາກສີຂຽວທຸກຄົນ. ເມື່ອມັນກັດແລ້ວກະເລືອດມັນບໍ່ເຊົາເລີຍ ມັນໄຫຼຍາກອີ່ຫຼີ ອັນຕະລາຍທຸກຄົນ. ເຮົາກຳລັງຍ່າງໄປ ກຳລັງໃກ້ຊິຂຶ້ນຄອຍທຸກຄົນ. ໄປເລີຍ ໄປເລີຍ ເຈະພູແລ້ວກໍພາເດີທຸກຄົນ. ໃຊ້ຊີວິດໃນເຂດຊົນນະບົດ ໃນໝູ່ບ້ານກັນດອນ ມີສຸກມີທຸກບ້າງທຸກຄົນ. ໃນການເດີນທາງກະໂຄດຍາກເນາະ ເມີນເສັ້ນທາງຕອນເຮົາຂຶ້ນມາພີ້ ແຕ່ວ່າມີພີ່ນ້ອງເນາະມາຊ່ວຍເນາະ ເລີຍໄຄແນ່ທຸກຄົນ. ເມື່ອຍເວີຍ ເມື່ອຍ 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 ໄປເລີຍ ໄປເລີຍ ໄປເລີຍ. ຂຶ້ນຄອຍແລ້ວທຸກຄົນ ຕອນນີ້ເຮົາກຳລັງຂຶ້ນຄອຍ. ຄືຊິເມື່ອຍແຮງແລ້ວນາງມິງຕອນນີ້ ຄືຊິບໍ່ມີແຮງບໍ່ມິງ? ແມ່ນ. ໂອ້ຍ ເມື່ອຍຂະໜາດທຸກຄົນ ຂຶ້ນຄອຍ. ວ້າ ເມື່ອຍ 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 ເມື່ອຍກໍຕ້ອງສູ້ເດີທຸກຄົນ. ໂອ້ ເມື່ອຍ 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 ເມື່ອຍ. ແຕ່ບ້ານຮອດສວນກາເຟກໍປະມານ 3 ຫຼັກນີ້ແຫຼະ 3 ກິໂລທຸກຄົນ. ເມື່ອຍ ເມື່ອຍ ເມື່ອຍ. ພໍດີຕອນນີ້ນາງມິງກໍນັ່ງພັກແລ້ວທຸກຄົນ ເມື່ອຍແຮງ. ຄືນນີ້ນອນກໍເດິກ. ຈັກໂມງເຈົ້ານອນຄືນນີ້? 10 ໂມງ. 10 ໂມງ. ກາເຟກໍເຕັມກະພາທຸກຄົນ. ປະມານຈັກກົກນີ້? 30. 30 ກົກເນາະ. 33. 33. ນ້ອງເພິ່ນເນາະ ນ້ອງເພິ່ນກໍອາຍຸ 15 ປີແລ້ວທຸກຄົນຕອນນີ້ເດີ. ພໍດີເຮົາມາສາມຄົນ. ເມື່ອຍ ເມື່ອຍ ເມື່ອຍທຸກຄົນ. ຖ່າຍໃຫ້ນາງມິງ ໃຫ້ນາງມິງມີແຮງຕອນນີ້. ຄັນບໍ່ລະນາງມິງຢາກນອນນີ້. ຜົມກໍຫຍຸ້ງເນາະ. ບັນຍາກາດກໍຮອບໆມີແຕ່ໄມ້ໃຫຍ່ຢູ່ນີ້ ສຽງງຽບສະຫງັດ ມີແຕ່ສຽງນົກຮ້ອງເນາະ ຂຽດຮ້ອງເຂດນີ້ທຸກຄົນ. ເອີ ໄປຕໍ່ ສູ້ໆ ສູ້ໆ ຢ່າຍອມແພ້ທຸກຄົນ ສູ້ຕໍ່ ຢ່າຍອມແພ້ ໂດຍທີ່ເຮົາໄມ່ຕໍ່ສູ້ ຍິ້ມມົວແຮງຢູ່ ສູ້ຕໍ່ໄປ ເຮົາຈະສູ້ຕໍ່ໄປທຸກຄົນ. ສູ້ຕໍ່ໄປເດີອີ່ຫຼ້າເອີຍ ສູ້ໆ ສູ້ໆ ເດີ ໄປ. ທາງພຸ້ນບໍ່? ໄຖໜັກໄຖເບົາ? ໄຖໜັກ. ໄຖໜັກພຸ້ນ. ເຮົາກໍໜ້າຈະໄດ້ພັກຢູ່ນີ້ກ່ອນທຸກຄົນ. ຂໍຖ້ານາງແມ່ໄປຖ່າຍກ່ອນ. ເມື່ອຍບໍ່ນາງເອກ? ເມື່ອຍ. ເມື່ອຍ. ຕ້ອງການຄົນມາຊ່ວຍບໍ່? ຕ້ອງການ. ຕ້ອງການຜູ້ໃດແຫຼະ? ຕິໂມທີ. ຕິໂມທີ. ໂອ້ ຕ້ອງການຕິໂມທີ. ເປີດແລ້ວຊິມາບອກຕິໂມທີເດີ ວ່ານາງເມັກຕ້ອງການເຈົ້າໄປຊ່ວຍປູກກາເຟເດີ. ຕອນນີ້ເຮົາກະຖ້ານາງມິງໄປຖ່າຍເນາະ. ເຮົາກໍເລີຍນັ່ງພັກຜ່ອນແດ່ເນາະ ເພາະວ່າເຮົາໄປພຽງແຕ່ສາມຄົນເດີທຸກຄົນ. ບັນຍາກາດກະງຽບສະຫງັດເດີ. ນ້ອງເພິ່ນກະຍັງອາຍຸ 12 ປີຫວາ? 12 ປີແລ້ວເດີ ປີນີ້ເດ້. ຮຽນຫ້ອງໃດເດ້? ປ.3. ຮຽນຫ້ອງ ປ.3 ແຕ່ວ່າອ່ານໄດ້ແລ້ວເນາະ? ບໍ່ປານໃດ. ອ່ານໄດ້ ແຕ່ວ່າມັນບໍ່ໄດ້ ມັນບໍ່ໄວ. ອ່ານໄດ້ແຕ່ວ່າບໍ່ຫຼາຍບໍ່? ໂດຍ. ອ່ານບໍ່ໄວບໍ່? ໂດຍ. ຈະໄດ້ໄປປູກກາເຟມື້ນີ້ ເມື່ອຍບໍ່? ເມື່ອຍ. ຢາກພັກບໍ່? ຢາກພັກ. ອໍ ຢາກພັກກໍຈຳເປັນເນາະ. ໂດຍ. ເພາະວ່າມື້ວານນີ້ເຈົ້າບໍ່ໄດ້ໄປບໍ່? ໄປຄືກັນ? ບໍ່. ບໍ່ເນາະ. ມື້ນີ້ເຈົ້າກໍເລີຍໄປເນາະ. ແມ່ນ. ອໍ ອົດເອົານ້ອງເອີຍ ບັດແລ້ວຈັກໜ້ອຍເຮົາກໍປູກແລ້ວຢູ່ດອກ ແປັບດຽວດອກ ສາມກະພາແມ່ນບໍ່? ແມ່ນ. ເຮົາປູກ ເຮົາຍ້າຍໆໆໆກ່ອນ ບັດແລ້ວເຮົາຈຶ່ງປູກແມ່ນບໍ່? ແມ່ນ. ຫຼືວ່າສອງຄົນເຮົາຍ້າຍໃຫ້ນາງມິງປູກກ່ອນ ເມື່ອເຮົາຍ້າຍແລ້ວເຮົາຈຶ່ງໄປປູກເນາະ. ແມ່ນ. ໂອເຄ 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 ດີຫຼາຍ ດີຫຼາຍ. ສູ້ຕໍ່ເດີ ໄປເອີຍ ຂຶ້ນຄອຍເດີທຸກຄົນ. ຕອນນີ້ເຮົາກຳລັງຂຶ້ນຄອຍເດີ ໄປ. ໜັກ ຕອນເວລາເຮົາຂຶ້ນຄອຍນີ້ ໂຄດໜັກ ໂຄດເມື່ອຍທຸກຄົນ. ເມື່ອຍເວີຍ. ອອກກະເມື່ອຍເລີຍ. ໄດ້ ເມື່ອຍ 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 ເມື່ອຍທຸກຄົນ. ເມື່ອຍຕອນຂຶ້ນຄອຍນີ້ ທັງເມື່ອຍເລີຍ. ຕອນນີ້ເຮົາກໍຂຶ້ນຄອຍສຸດແລ້ວທຸກຄົນ ດີໃຈແລ້ວ ຕອນນີ້ຮອດສຸດແລ້ວ ທັງເມື່ອຍເລີຍນ້ອງໆເພິ່ນ. ນີ້ເນາະ ມັນຈະແມ່ນອາກາດຢູ່ນີ້ກໍປະມານນີ້ເດີທຸກຄົນ. ອາກາດຢູ່ນີ້ ລົມກໍແຮງທຸກຄົນ. ເມື່ອຍແລ້ວນີ້ ເມື່ອຍແລ້ວ ເມື່ອຍແລ້ວ ສຸດໆເດີ ສຸດໆເດີ. ມັນມີແຕ່ໝອກລົງມາທຸກຄົນ ແຕ່ວ່າໄຄແນ່ ມື້ນີ້ຝົນບໍ່ໄດ້ຕົກແຮງ ເຮົາກໍເລີຍຍ່າງກໍເລີຍໄຄແນ່ທຸກຄົນ ເພາະວ່າຝົນຕົກແຮງນີ້ລຳບາກສຸດ. ໂອ້ ເມື່ອຍເວີຍ ເມື່ອຍຂຶ້ນຄອຍນີ້. ວ້າ ວ້າ ອັນນີ້ກໍຈະແມ່ນສວນກາເຟຂອງຄົນອື່ນ ບໍ່ແມ່ນຂອງຄົນອື່ນເລີຍ. ວ້າ ເມື່ອຍ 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 ເມື່ອຍ. ເຄທຸກຄົນ ຕອນນີ້ເຮົາກຳລັງພັກເມື່ອຍຂຶ້ນຄອຍກັບນ້ອງສອງຄົນເນາະ ນີ້ເນາະ ເຮົາກຳລັງນັ່ງພັກຢູ່ເທິງພູທຸກຄົນ. ພູຢູ່ນີ້ກໍຄວາມສູງກະຈາກນ້ຳທະເລກະ 1400 ເດີ ຄວາມສູງທຸກຄົນ. ເມື່ອຍ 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 ເມື່ອຍທຸກຄົນ. ບັນຍາກາດລອບໆ ຕອນນີ້ກໍໝອກໄດ້ລົງມາຫຼາຍແລ້ວ. ນີ້ ໜ້າຈະແມ່ນໝອກເດີ ໝອກລົງມາບັກຫຼາຍໆ ທຸກຄົນ. ນີ້ ຈະແມ່ນໝອກໝົດ. ແມ່ນຫຍັງ? ໝອກໄດ້ລົງມາທຸກຄົນ. ເມື່ອຍບໍ່ລູກ? ເມື່ອຍບໍ່ລູກບໍ່ຫຼານ? ໂດຍ. ຮະ? ເມື່ອຍ. ເມື່ອຍ ເມື່ອຍ ເມື່ອຍແລ້ວທຸກຄົນ. ເຮົາເຈະກາເຟ ແຕ່ວ່າຂອງບ່າວໂມຍເນາະ ນ້ອງໆເພິ່ນໃສ່ໜ້ອຍດຽວແລ້ວ ເຂົາໃສ່ເຕັມເລີຍ ເຕັມເລີຍ. ໄປບາງກອກ. ໂອເຄ ໄປຕໍ່ເຮົາທຸກຄົນ ໄປຕໍ່ ໄປຕໍ່. ນີ້ ທ່ານອອກ ເອົາຈັບອີ່ຫຍັງອັນນີ້? ໂອ້ ເຂົາຍັງສູບເນາະ. ນີ້ແຫຼະຍັງຕຶກໝວກແທ້ແນ່ ຕຳທັນ ມັນນີ້ຫົວແຕກເດີເວີຍ. ຖ້າຫົວແຕກຕາຍ. ວ້າວ ລົມກະແຮງອີ່ຫຼີທຸກຄົນ. ໄປຍັງທັນຮອດ ອັນນີ້ຫາກະເຄິ່ງທາງແລ້ວທຸກຄົນ. ໂອ້ ເປັນຫຍັງ? ເລັງບໍ່? ເຈັບບໍ່? ໂອ້ຍ ນ້ອງໆເພິ່ນກະເມື່ອຍແລ້ວລະ ຮອດຕອນນີ້ເດີ. ຕອນນີ້ເຮົາກຳລັງລົງຄອຍ ຍັງບໍ່ທັນຮອດໄຮ່ເດີທຸກຄົນ. ບັນຍາກາດໃນປ່າກະງຽບສະຫງົບທຸກຄົນ. ນີ້ພວກນ້ອງໆເພິ່ນກໍຍ່າງໄປ. ເອົາເກີບປະຢູ່ນີ້ເລີຍບໍ່ນາງ? ໂອ້ຍ ໂອ້ຍ ລົ້ມແລ້ວບ່າວໂມຍທຸກຄົນ. ບ່າວໂມຍບໍ່ໄດ້ຖ່າຍຕົວເອງຊື່ໆ ເຈັບເວີຍ. ຄ່ອຍໆເດີລະເອີຍ ສູ້ໆເຮົາ. ອັນນີ້ເຮົາກຳລັງລົງຄອຍທຸກຄົນ. ມີແຕ່ປ່າ ມີແຕ່ປ່າທຸກຄົນ ງຽບສະຫງົບເລີຍ. ມັນເປັນປ່າເລິກ ໃນເຂດນີ້ເຂົາເຈົ້າຍັງເຫັນຮອຍເສືອຢູ່ທຸກຄົນ. ໜ້າຈະແມ່ນເສືອໂຄ່ງ ເຂົາເຫັນຮອຍເສືອ. ໄປເລີຍທຸກຄົນ ກຳລັງລົງຄອຍ. ໂອ້ຍ ໂອ້ ໂອ້ ລົ້ມແລ້ວ. ຊ່ວຍ ຊ່ວຍ ຊ່ວຍເອື້ອຍ ລຸກ ດຶງ ດຶງ. ໂອ້ຍ ຄ່ອຍເດີ. ຂ້ອຍເດີລູກ. ບໍ່ໄດ້ບາດບໍ່? ບໍ່. ລຳບາກກໍຕ້ອງສູ້ທົນ. ບ່າວໂມຍຈະໄປຊ່ວຍພວກນ້ອງໆເພິ່ນເດີ ເພາະວ່າອ້າຍນ້ອງເຂົາເມື່ອວານນີ້ເຂົາໄປປູກແລ້ວ ແລ້ວເຂົາເມື່ອຍ ເຂົາຂໍພັກກ່ອນ. ພໍດີມື້ນີ້ເຮົາອີກໄປຕໍ່. ໂອ້ໂຫ ໂອ້ໂຫ ໂອ້. ປ່າເຂດນີ້ຍັງປ່າທີ່ອຸດົມສົມບູນນະທຸກຄົນ ອຸດົມສົມບູນຫຼາຍ. ບ່າວໂມຍກໍບໍ່ເຂົ້າໃຈເຂົາຄືກັນ ບ່າວໂມຍຄິດວ່າເຂົາຈະຖາງສວນມໍ່ໆປະມານ 1 ກິໂລເນາະ ແຕ່ວ່າ 1 ຫຼັກ ແຕ່ວ່າເຂົາໄປຖາງອັນນີ້ 3 ຫຼັກປາຍ ແລ້ວກໍເສັ້ນທາງກໍຍາກແບບນີ້ ໃນການເຮົາສັນຈອນໄປມາເນາະ ມັນຈະຍາກແກ່ເຮົາເອງ. ໂອ້ ມັນຫຍັງຕົກ? ແມ່ນກະຮອກບໍ່? ໂອ້ ນົກນີ້ຫຼາຍເລີຍເວີຍ ກົກໄມ້ນີ້ນົກເຕັມເລີຍ. ໄປ ໄປ ຮອດໄວ ແລ້ວໄວ ປູກໄວ ເຮົາກໍຊິໄດ້ເມືອໄວ. ມັນກະຮອກບໍ່? ກະຮອກບໍ່? ເອີຍ ເຮົາປືນອີ່ຫຍັງກໍບໍ່ມີທຸກຄົນ. ຕອນນີ້ເຮົາກຳລັງລົງຄອຍທຸກຄົນ. ໄປທາງໃດບັດນີ້? ຕ້ອງລົງຄ່ອຍໆ ຕ້ອງລົງຄ່ອຍໆ ຕ້ອງລົງຄ່ອຍໆ. ເສັ້ນທາງນີ້ ເມື່ອຍແລ້ວບໍ່ເມັງ? ໂອ້ຍ ນ້ອງເຂົາເມື່ອຍແລ້ວເນາະທຸກຄົນ. ນີ້ກໍຈະແມ່ນລົງຄອຍທຸກຄົນ. ຄືງຽບອີ່ຫຼີເນາະ ຄືທຸກຄົນເຫັນນີ້ແຫຼະ ມັນງຽບໄປເລີຍ. ຢູ່ໃນປ່ານີ້. ໂອ້ ພວກນ້ອງໆເຂົ້າມາແລ້ວທຸກຄົນ. ເດີ ບ່າວໂມຍຖ້າພວກນ້ອງໆກຳລັງມາຢູ່. ໄປ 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 ກຳລັງລົງຄອຍພະລາດ ຈົນລົມຕຸ້ມຕຸ້ມ. ໂອ້ໂຫ ໂຫ. ກໍກວຍຈົນລົມເລີຍທຸກຄົນ. ໄປ ຍ່າງໄປເລີຍຄ່ະ. ໂຢ ໂຢ. ລົມນີ້ເຈັບເດ້. ເດ້ທຸກຄົນ ເຮົາໃກ້ຊິຮອດໄຮ່ແລ້ວນີ້ ໃກ້ຊິຮອດສວນແລ້ວ ໃກ້ຊິຮອດສວນກາເຟແລ້ວທຸກຄົນ. ດີໃຈແລ້ວເວີຍ ໃກ້ຊິຮອດສວນແລ້ວ ດີໃຈແລ້ວບັດນີ້. ໂອ້ ໂຢ ໂຢ ໂອ້ຍ ກວ່າຊິຮອດສວນມັນບໍ່ແມ່ນເລື່ອງງ່າຍ ບໍ່ແມ່ນເລື່ອງທຳມະດາເດ້ທຸກຄົນ ການທີ່ເຮົາໃຊ້ຊີວິດໃນໝູ່ບ້ານນີ້. ໂຢ ໂຢ. ເອີຍ ເຮົາກໍຮອດແລ້ວທຸກຄົນ ຮອດສວນກາເຟແລ້ວເດີ ຮອດແລ້ວ. ໂອ້ ດີໃຈເວີຍ ບ່າວໂມຍດີໃຈແລ້ວ ເຮົາຮອດແລ້ວ ໂຄດດີໃຈທຸກຄົນ. ໄປເລີຍ ໄປເລີຍ. ອັນນີ້ກໍຈະແມ່ນສວນກາເຟຂອງເຮົາເດີທຸກຄົນ. ນີ້ ຮອດແລ້ວ ດີໃຈບໍ່? ດີໃຈ ດີໃຈແລ້ວ ຮອດສວນທຸກຄົນ. ມັນຍັງບໍ່ຮອດ ທາງມັນຍາກ ນັ້ນແຫຼະ ມັນຮອດແຮງດີ ແຮງຮອດແຮງດີໃຈແລ້ວທຸກຄົນ. ໂອເຄ ໄປເລີຍ ເຮົາຈະເລີ່ມປູກຈາກບ່ອນໃດເນາະ ເພາະວ່າພວກ ມື້ວານນີ້ພວກນ້ອງໆເຂົາກໍໄດ້ຂຸດຂຸມແລ້ວເດີທຸກຄົນ. ມື້ນີ້ເຮົາກຳລັງໄປປູກ ຍ້າຍແລ້ວປູກເລີຍ. ປ່າກ້ວຍ ກ້ວຍປ່າເດີທຸກຄົນ. ໂຢ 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 ມາເດີ ມາເດີນ້ອງຫຼ້າ. ຍ່າງລົງລຸ່ມແລ້ວບັດນີ້. ມີຫຍັງ? ໃສ່ສັກ. ໂອ້ ຄືເຫຼັກຕະປູເນາະ. ໄປ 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 ມິດໄປ. ເຂດນີ້ກໍຍັງແລ້ວເດີ ປູກເຂດນີ້ເດີທຸກຄົນ. ມັນຈະລົງລຸ່ມອີກ. ເມື່ອຍບໍ່? ເມື່ອຍບໍ່ລະ? ຂໍເຮົາເປັນ ໂອ້ຍ ຮອດແລ້ວທຸກຄົນເອີຍ. ສະບາຍດີທຸກຄົນ ຕອນນີ້ເຮົາກໍຮອດສວນກາເຟແລ້ວທຸກຄົນ ແລ້ວກໍເຮົາກັບພວກນ້ອງໆ ກຳລັງຊິໄປປູກກາເຟແລ້ວເດີ ຕອນນີ້ເດີ. ແລ້ວພໍດີນ້ອງມິງເນາະ ນາງມິງກໍກຳລັງຢາຍເບ້ຍກາເຟເນາະ. ອັນນີ້ກໍຄືບັນຍາກາດຢູ່ໃນສວນຂອງພວກນ້ອງໆເຂົາເດີ. ບັນຍາກາດໃນສວນກໍຊິປະມານນີ້ແຫຼະທຸກຄົນ ແຕ່ວ່າບ່າວໂມຍກໍດີໃຈເນາະ ເພາະວ່າມື້ນີ້ຝົນບໍ່ໄດ້ຕົກເດີທຸກຄົນ. ຄັນຝົນຕົກນີ້ຍຸງເນາະ ແລ້ວກໍໜາວ ພວກນ້ອງໆເຂົາ. ແຕ່ບ່າວໂມຍໄຄແນ່ມີເສື້ອກັນຝົນ ກໍບໍ່ໜາວປານໃດ ເຖິງວ່າຝົນຈະຕົກ ແລ້ວກໍເມື່ອຍ. ໂອເຄເນາະ ຕອນນີ້ເນາະ ບ່າວໂມຍກໍຊິເຮັດວຽກຕໍ່ກັບພວກນ້ອງໆເພິ່ນ ກໍຊິປູກກາເຟຊ່ອຍພວກນ້ອງໆເຂົາເດີ. ໂອເຄ ຂອບໃຈທຸກຄົນທີ່ເຂົ້າມາເບິ່ງ ຫຼືເຂົ້າມາຊົມເນາະ ໃນຄລິບຂອງບ່າວໂມຍ. ກໍຢາກໃຫ້ທຸກຄົນທີ່ເຂົ້າມາຊົມ ຫຼືເຂົ້າມາເບິ່ງ ກໍຢາກໃຫ້ກົດຕິດຕາມແດ່ ເພື່ອເປັນກຳລັງໃຈເນາະ. ບ່າວໂມຍຢາກໄດ້ໃຫ້ຜ່ານຢູທູບໄວໆເນາະ. ຕອນນີ້ກໍຄົນຕິດຕາມກໍປະມານ 700 ທຸກຄົນ. ດັ່ງນັ້ນກໍຂອບໃຈທຸກຄົນທີ່ເຂົ້າມາເບິ່ງເນາະ ຍອມເສຍເວລາທີ່ເຂົ້າມາເບິ່ງຂອງຊ່ອງຂອງບ່າວໂມຍເດີ. ຂອບໃຈ FC ທຸກໆຄົນ.